ພຸດທະບູຊາ ທຳມະບູຊາ ສັງຄະບູຊາ. ຂໍຈະເລີນພອນອອກຕົນຍາດໂຍມທັງຫຼາຍ. ເມື່ອກີ້ນີ້ພະອາຈານໄດ້ອະທິຖານບູຊາພະພຸດ ບູຊາພະທຳ ບູຊາພະສົງ. ພະອາຈານໄດ້ສ້າງພະພຸດທະຮູບພະເຈົ້າອົງດຳ ໄດ້ສຳເລັດເສັດສິ້ນຮຽບຮ້ອຍແລ້ວ ມາປະດິດສະຖານຢູ່ໃນວັດໃນວາ. ເພາະວ່າຫຍັງ? ເພາະວ່າເປັນທີ່ກາບທີ່ຍຶດໜຽວຈິດໃຈ ເປັນຕົວແທນອົງສົມເດັດສຳມາສຳພຸດທະເຈົ້າ. ຫຼາຍຄົນກໍບອກວ່າທຸກມື້ນີ້ສາສະໜາເສື່ອມ, ແຕ່ແທ້ຈິງບໍ່ແມ່ນ. ສາສະໜາບໍ່ໄດ້ເສື່ອມ, ໃຈຄົນຕ່າງຫາກທີ່ເສື່ອມຈາກພະພຸດທະສາສະໜາ. ພະພຸດທະເຈົ້າເພິ່ນໄດ້ຕັດໄວ້ວ່າ ຜູ້ໃດເຫັນທຳ ຜູ້ນັ້ນເຫັນເຮົາ, ຜູ້ໃດເຫັນເຮົາ ຜູ້ນັ້ນເຫັນທຳ. ກໍສະແດງວ່າຖ້າຜູ້ໃດລົງມືປະຕິບັດ ກໍຈະເຫັນອົງສົມເດັດສຳມາສຳພຸດທະເຈົ້າ. ຜູ້ໃດລົງມືປະຕິບັດກໍຈະໄດ້ເຫັນສັດຈະທຳຄວາມຈິງທີ່ມັນເກີດຂຶ້ນກັບຕົວເອງ. ອອກຕົນຍາດໂຍມທັງຫຼາຍ, ພະອາຈານຍັງບອກວ່າ ນີ້ລະ ຖ້າຜູ້ໃດຕັ້ງຈິດຕັ້ງໃຈປະຕິບັດສິນ ຖືສິນ ປະຕິບັດທຳ ກໍຈະເຫັນຄວາມຈິງ, ກໍຈະເຫັນຄວາມສຸກທີ່ມັນເກີດຂຶ້ນຈາກຈິດຈາກໃຈ. ພະພຸດທະເຈົ້າເພິ່ນບອກວ່າ ຖ້າຜູ້ໃດມີສິນມີທຳ, ຜູ້ໃດປະຕິບັດສິນປະຕິບັດທຳ, ຄົນນັ້ນກໍຈະມີຄວາມສຸກ ແມ່ນບໍ່ ອອກຕົນຍາດໂຍມ? ຢ່າງພະອາຈານນີ້ ພະອາຈານຕັ້ງໃຈໄວ້ວ່າ ສະຖານທີ່ແຫ່ງນີ້ເປັນສະຖານທີ່ສວດມົນ, ເປັນສະຖານທີ່ໃຫ້ອອກຕົນຍາດໂຍມໄດ້ມາທຳບຸນ, ໄດ້ມາຖືສິນປະຕິບັດທຳ. ເພາະວ່າຫຍັງ? ເພາະວ່າຕອນແລງພະອາຈານໄດ້ມີການສວດມົນຖືສິນປະຕິບັດທຳ ຢູ່ວັດປ່າບຸນນາລິນນາຄາລາມ ບ້ານນາຍາງ ເມືອງນາຊາຍທອງ ນະຄອນຫຼວງວຽງຈັນ. ພະອາຈານຍັງຕັ້ງໃຈໄວ້ວ່າ ພະອາຈານຊິສ້າງພະເຈົ້າໃຫຍ່ສູງ 45 ແມັດ. ເນຍ ພະອາຈານຊິສ້າງຢູ່ນີ້ລະ ສູງ 45 ແມັດ. ເພື່ອຫຍັງ? ເພື່ອເປັນສູນລວມຈິດໃຈຂອງພຸດທະສາສະນິກະຊົນ ໄດ້ມີການສວດມົນຖືສິນປະຕິບັດທຳ. ພະອາຈານໄດ້ຕັ້ງໃຈໄວ້ວ່າຊິອອກແບບ ແລະກໍໃຫ້ຄູບາອາຈານເພິ່ນເປັນທີ່ປຶກສາ, ໃຫ້ອອກຕົນຍາດໂຍມທີ່ມີຄວາມຮູ້ເປັນທີ່ປຶກສາ. ສ່ວນປັດຈຸປັດໄຈໃນການສ້າງການສາ, ສ່ວນປັດຈຸປັດໄຈໃນການຊິເຮັດຊິທຳ ໄດ້ມາຈາກໃສຮູ້ບໍ່? ໄດ້ມາຈາກຄະນະສາຍບຸນສາຍຍາດຕິທຳ, ໂຍມພໍ່ໂຍມແມ່ໂຍມພີ່ ໄດ້ມາເປັນແຮງຈິດແຮງໃຈ, ໄດ້ມາຮ່ວມດ້ວຍຊ່ວຍກັນຄົນລະເລັກຄົນລະນ້ອຍ. ແຕ່ຖ້າມີເຈົ້າພາບເນາະ, ຖ້າມີເຈົ້າພາບກໍຍົກມືສາທຸ, ຕອນນີ້ຈຸດທູບອະທິຖານຢູ່ເດ້. ຍົກມືສາທຸ ໃຫ້ເທວະບຸດເທວະດາ ເທບໄທເທວາ ສິ່ງສັກສິດທັງຫຼາຍ, ຄຸນງາມຄວາມດີ ບາລະມີພໍ່ແມ່ຄູບາອາຈານ ຈົ່ງບັນດົນຈິດບັນດົນໃຈ ໃຫ້ເສດຖີໃຈບຸນ ໃຫ້ນາຍທຶນໃຈດີ ໃຫ້ອອກຕົນຍາດໂຍມ ໃຫ້ສັດທານາບຸນມາຮ່ວມອຸໂປໂມທະນາ ມາສ້າງມາສາຊ່ວຍກັນ. ເພາະວ່າຫຍັງ? ເພາະວ່າວັນທີ 25 ເດືອນຕຸລາ ຫຼືວ່າເດືອນ 10 ນີ້ ພະອາຈານຊິຈັດກະຖິນ ເພື່ອທີ່ຈະລະດົມທຶນໃນການສ້າງພະເຈົ້າໃຫຍ່ສູງ 45 ແມັດ. ອາດຈະໃຊ້ເວລາຫຼາຍປີກໍຕາມ, ອາດຈະໃຊ້ເວລາຫຼາຍຟ້າຫຼາຍປີກໍຕາມ, ແຕ່ເຮົາເຮັດ ເຮົາທຳ ເພື່ອເປັນພຸດທະບູຊາ ທຳມະບູຊາ ສັງຄະບູຊາ. ເພາະສະນັ້ນແລ້ວ ອອກຕົນຍາດໂຍມທັງຫຼາຍ, ຖ້າພະອາຈານສ້າງ, ອອກຕົນຍາດໂຍມກໍມາຮ່ວມສ້າງນຳກັນ, ສ້າງເອົາໄວ້ເປັນອະນຸສອນ, ສ້າງເອົາໄວ້ໃຫ້ລູກໃຫ້ຫຼານ, ສ້າງເອົາໄວ້ໃຫ້ຄົນລຸ້ນຫຼັງໄດ້ກາບໄດ້ໄຫວ້ໄດ້ສັກກາລະບູຊາ. ເພາະສະນັ້ນແລ້ວ ມື້ວັນທີ 25 ເດືອນ 10 ເນາະ ຫຼືວ່າເດືອນຕຸລານີ້ ພະອາຈານກໍຊິເຮັດກະຖິນ. ພະອາຈານຕັ້ງໃຈໄວ້ວ່າ ສາທຸ ຂໍໃຫ້ມີເຈົ້າພາບເຈົ້າສັດທາມາຮັບເປັນເຈົ້າພາບເສົາ, ເຈົ້າພາບເສົາ. ເບື້ອງຕົ້ນນີ້ເອົາເສົາກ່ອນ, ເອົາຖານກ່ອນ, ເຈົ້າພາບເສົາເນາະ, ເຈົ້າພາບເສົາເອກ, ເສົາໂທ, ເສົາຕີ, ເສົາບໍລິວານນະ. ພະອາຈານກໍຊິຍົກຍອດເປັນຍອດກະຖິນນັ້ນແຫຼະ, ເພາະວ່າກະຖິນກໍ ພະອາຈານຊິເຮັດເປັນກະຖິນສາມັກຄີ. ເພາະວ່າຫຍັງ? ເພາະວ່າກະຖິນນີ້ກໍເວົ້າເລື່ອງພະ, ແຕ່ສ່ວນປັດຈຸປັດໄຈກໍເອົາມາສ້າງພະເຈົ້າໃຫຍ່ນີ້ແຫຼະ. ຕອນນີ້ກໍຍັງບໍ່ທັນມີເຈົ້າພາບເນາະ, ພະອາຈານກໍເລີຍວ່າຊິເຮັດເປັນເຈົ້າພາບກະຖິນ. ເຈົ້າພາບກະຖິນ ເພາະວ່າກະຖິນນີ້ເວົ້າຫຼາຍກໍບໍ່ໄດ້ໃດ໋ ກະຖິນນະ. ເພາະວ່າຫຍັງ? ເວົ້າຫຼາຍມັນກໍຊິຜິດວິໄນ. ພະອາຈານກໍເລີຍວ່າແຈ້ງຂ່າວປ່າວເຕືອນໄປຄ່າວໆ ໃຫ້ອອກຕົນຍາດໂຍມໄດ້ຮູ້ເນາະ. ມື້ວັນທີ 25 ເດືອນ 10 ມາເປັນເຈົ້າພາບສ້າງພະເຈົ້າໃຫຍ່ນຳກັນ ສູງ 45 ແມັດ ເອົາໄວ້ເປັນພຸດທະບູຊາ ທຳມະບູຊາ ສັງຄະບູຊາ ແລະກໍພະອາຈານບໍ່ຢາກໃຫ້ອອກຕົນຍາດໂຍມຕົກຂະບວນບຸນນີ້. ເພາະວ່າຫຍັງ? ກະຖິນປີແລກ, ກະຖິນປີແລກຂອງວັດເນາະ ອອກຕົນຍາດໂຍມເນາະ. ກໍມາຮ່ວມດ້ວຍຊ່ວຍກັນ ມາຮັບເປັນເຈົ້າພາບເສົານຳກັນເດີ. ເຈົ້າພາບເສົາສູງ 45 ແມັດເນາະ ສ້າງພະພຸດທະຮູບເດີ. ເອົາ ອອກຕົນຍາດໂຍມຄິດວ່າພະອາຈານສ້າງໄດ້ຫຼືບໍ່ໄດ້? ດຽວຝາກຄອມເມັນແດ່. ອອກຕົນຍາດໂຍມຄິດວ່າສ້າງສຳເລັດຫຼືບໍ່ສ້າງສຳເລັດ? ຝາກຄອມເມັນແດ່. ຈະເລີນພອນ.